ສະບາຍດີພໍ່ແມ່ພີ່ນ້ອງ, ກໍຄືຮອດລະດູຮອດຍາມທີ່ວ່າເຮົາຊິໄປປາມດອດນີ້. ນີ້ກໍຄືເຂົ້າຮອດພຽງແອວຈັ່ງຊີ້ ກໍຮອດລະດູທີ່ວ່າເຮົາຊິໄປປາມໂຕນີ້ລະເດີ. ກະໂຕນີ້ຊິເປັນກັບດັກໜູຊະນິດໜຶ່ງ ແຕ່ວ່າບໍ່ແມ່ນກັບດັກໜູຊະນິດໃຫຍ່ເດ້. ໂຕນີ້ຊິເປັນກັບດັກໜູຊິງພີ່ນ້ອງ, ໜູຊິງທີ່ວ່າໂຕນ້ອຍໆຫັ້ນນະ. ວິທີທີ່ວ່າເຮົາຊິໃສ່ມື້ນີ້ ອາຫານຂອງມັນ ເຮົາຊິເອົາເປັນເມັດເຂົ້າສານນ້ອຍໆແບບນີ້, ມັນໂຕນ້ອຍ ແລ້ວມັນຊິກິນແບບຫົວອາຫານນ້ອຍແບບນີ້. ວິທີໃສ່ຫັ້ນນະ ກໍຄືເຮົາຊິໃສ່ບ່ອນຕະລ່ອງເດີທຸກຄົນ. ນີ້ເປັນໄມ້ທີ່ວ່າເຮົາເຮັດໄຮ່ຫັ້ນນະ, ເຮົາເອົາລົງຫັ້ນ ເປັນໄມ້ລັກສະນະນີ້. ເຮົາກໍຊິໄປປະໄປຢາມຕອນເຊົ້າເດີ. ອັນນີ້ນະ ເຮົາໃສ່ຕອນກາງຄືນແບບນີ້ ຕອນຫົວແລງ. ອັນນີ້ກໍຊິເປັນເວລາ 6 ໂມງນີ້ກໍຊິເລີ່ມໃສ່ກັນແລ້ວ. ຖ້າວ່າໃສ່ປະມານຫົວອັນແບບຕາເວັນມັນຍັງບໍ່ຕົກດິນ ເວລາເຮົາໃສ່ມັນຊິມີແບບກຳຍາມຈິງໆ ລີດຫັ້ນນະ, ມັນຊິມາກິນຂອງເຮົາຫັ້ນນະ. ເຮົາຕ້ອງໃສ່ປະມານນີ້. ໂອ້ ແຕ່ວ່າອັນນີ້ນະຊິໃສ່ບໍ່ໄດ້ລະຕິ ເບາະມັນເປັນແບບນີ້. ດຽວຊິເອົາໂຕໃໝ່ກ່ອນ. ມື້ນີ້ປະມານ 10 ປາຍລ່າງເດີທຸກຄົນ ທີ່ຊິໃສ່ນີ້. ຊິບອກວິທີໃສ່ເດີ, ທີ່ຊິໃສ່ບ່ອນນີ້ເລີຍ. ເຂົ້າຕ້ອງສູງໆແບບນີ້, ຕ້ອງບໍ່ໃຫ້ແບບໃຫ້ເຫັນຮ່ອງມັນນະ ມັນຈຶ່ງໃສ່ຖືກ. ຖ້າວ່າເຂົ້າຮອດແບບຮອດສ່ຳນີ້ນະ ຊິໃສ່ບໍ່ຖືກເດີທຸກຄົນ, ມັນເປັນລະດູຂອງມັນ. ນີ້ ເອົາລົງແບບນີ້ ວິທີໃສ່ ນີ້ ເອົາລົງແລ້ວກໍເອົາເຊືອກຢູ່ລຸ່ມນີ້ ມັນຊິເປັນເຊືອກຫັ້ນນະ ດຶງລົງມາ ມັນດຶງຄືບໍ່ໄດ້ວະ. ນີ້ ເຮົາຊິດຶງອອກມາຈັ່ງຊີ້ ແລ້ວກໍເອົາຢູ່ນີ້ເຄາະ. ໂຕນີ້ກໍຊິເປັນຂອງອີ່ພໍ່ລີທີ່ວ່າເຮັດເອົາໄວ້ ເຮັດເທື່ອໜຶ່ງນີ້ກໍກຸ້ມເປັນ 2-3 ປີພຸ້ນແຫຼະ ຫຼືວ່າ 7-8 ປີກໍເວົ້າໄປໂລດ. ນີ້ໃສ່ໄມ້ຈັ່ງຊີ້ ນີ້ເຮົາຊິດຶງລົງມາ ແລ້ວກໍມັນມີເຊືອກຢູ່ລຸ່ມຫັ້ນນະ ເຮົາຕ້ອງດຶງເຊືອກຢູ່ລຸ່ມນີ້ອອກມາແບບນີ້ ອອກມາຍາວໆແບບນີ້ໂລດ. ແລ້ວອັນນີ້ຫັ້ນນະ ເຮົາກໍຊິເກາະເຊືອກບ່ອນນີ້ຢູ່ເທິງ ເອົາໂຕນີ້ເກາະຢູ່ນີ້ ນີ້ ສ່ຳນີ້ກໍແລ້ວແລ້ວທຸກຄົນ. ວິທີອັນແບບໜູຊິງຫັ້ນນະ ມັນຊິມາ ແລ້ວກໍສົມມຸດເດີ ສົມມຸດອັນນີ້ເຮົາຊິປາມໄວ້ຈັ່ງຊີ້ ໜູຊິງມັນກໍຊິມາກິນອາຫານລີ. ສົມມຸດມືລີນີ້ເປັນໜູຊິງເດີ ໜູນ້ອຍຫັ້ນນະ ມັນກະຊິເຂົ້າມາແບບນີ້ ແລ້ວມັນກະຊິມາແຕັບແບບນີ້ເດ້ ສ່ຳນີ້ ແລ້ວກະອຽກ ອຽກ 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 ຮຽບຮ້ອຍ. ນີ້ຊິເລີ່ມປາມກັນແລ້ວ ຟອຍຫຼາຍໂພດ ຈັກໜ້ອຍຊິຄ່ຳ. ວິທີໃສ່ນະ ເຮົາຊິໃສ່ຢູ່ເຄິ່ງກາງມັນແບບນີ້ ໃສ່ໃຫ້ຫຼາຍໆໂລດຢູ່ເຄິ່ງກາງນະ ແລ້ວຢູ່ນອກເຮົາຊິໃສ່ໜ້ອຍໜຶ່ງເດີ ເພາະວ່າເຮົາໃສ່ຫຼາຍຫັ້ນນະ ຢ້ານມັນກິນຢູ່ນອກອີ່ມ ແລ້ວມັນຊິບໍ່ເຂົ້າຢູ່ໃນຫັ້ນນະ. ນີ້ ໂອ້ ສ່ຳນີ້ກໍແລ້ວແລ້ວ ລັງທີໜຶ່ງແລ້ວແລ້ວ ດຽວຊິໄປຊອກປາມລັງທີສອງ ລັງທີສາມ. ນີ້ ໄປທຸກຄົນ. ປາມນະ ຕ້ອງເບິ່ງທີ່ວ່າເຂົ້າສູງໆ ແລ້ວກະຕະລ່ອງຫັ້ນນະ ຕ້ອງເປັນຕະລ່ອງໃຫຍ່ໆເດີທຸກຄົນ ມັນຈຶ່ງມັກມາຂຶ້ນ. ໂອ້ ໂອ້ ເອົາບ່ອນນີ້ເບິ່ງ ເອົາບ່ອນນີ້ເບິ່ງ. ອັນນີ້ເຮົາກໍຊິເຮັດເຄື່ອງໝາຍເພື່ອບໍ່ໃຫ້ລືມບ່ອນເຮົາປະຫັ້ນນະ. ກັບດັກໜູຊະນິດນີ້ນະ ລີມັກໃສ່ທີ່ສຸດ. ຕອນນ້ອຍຫັ້ນກໍຄືແບບນ້ອງສາວລີກັບລີນະ ເຮັດໄຮ່ຈັ່ງຊີ້ ລະຫົວແລງມາລະພາກັນຍາດກັນ ເພາະວ່າແຕ່ກີ້ເຮົານອນຢູ່ໄຮ່ເດ້ ບໍ່ໄດ້ເມືອເດ້ ນອນຢູ່ພີ້ ເພາະວ່າເຮົາໄປຫັ້ນນະ ມັນຊິແບບອັນນັ້ນ. ນີ້ທຸກຄົນ ຕອນນີ້ລີກະໃສ່ຄົບເປັນທີ່ລຽບຮ້ອຍແລ້ວເດີ ປະມານ 10 ປາຍລັງແລ້ວ ກະຖ້າລຸ້ນຖ້າເບິ່ງມື້ອື່ນເຊົ້າເດີ. ມື້ອື່ນເຊົ້າລີກະຊິຕື່ນຕັ້ງແຕ່ເຊົ້າໆ ແຕ່ວ່າລີຍ່າງມາເດ້ທຸກຄົນ ຕື່ນເຊົ້າ ແຕ່ວ່າເວລາເຮົາຍ່າງຂຶ້ນມາກະອາດມາຮອດນີ້ກະອາດຕາເວັນຊິແບບສູງໜ້ອຍໜຶ່ງ ກະແບບພະຍາຍາມຕື່ນເຊົ້າທຸກຄົນ. ຖ້າເບິ່ງຖ້າລຸ້ນນຳກັນ ລີຊິໄປປະໄປຢາມຕອນເຊົ້າເດີທຸກຄົນ. ບາຍບາຍ ກັບເຮືອນກ່ອນ.